ຜ່ອນແດ່ກະດີເດີ ແມ່ເຮັດວຽກໜັກແລ້ວ ລູກເປັນຫ່ວງແມ່. ໂອ້ຍ ຄັນແມ່ບໍ່ເຮັດວຽກ ແມ່ນໃຜຊິເບິ່ງແຍງລູກທັງສອງ? ແມ່ ບໍ່ດົນລູກກະຊິຮຽນຈົບແລ້ວ ລູກຈະເປັນຄົນຫາລ້ຽງຄອບຄົວເອງເດີ. ເອົາໆ ໄປໂຮງຮຽນຊະຊັ້ນນະ. ໂດຍແມ່. ເອື້ອຍຕອກ ນ້ອງຢາກໄປໂຮງຮຽນນະ ນ້ອງຢາກເບິ່ງແມ່. ນ້ອງໄປໂລດ ມື້ນີ້ນ້ອງມີເສັງບໍ່ແມ່ນຫວາ? ເອີ ແມ່ນໄດ໋ ແຕ່ນ້ອງຊິພາໄປໂຮງຮຽນກ່ອນເດີ ຊິທ່ຽວມາເບິ່ງແມ່. ໂດຍ. ຕອກ ຕອກເອີຍ ຕອກຢູ່ເຮືອນບໍ່? ຢູ່ ມີຫຍັງບໍ່? ເອົາ ມື້ນີ້ໂຕຄືບໍ່ໄປໂຮງຮຽນ ໂຕເປັນຫຍັງ? ເຂົາກໍວ່າຊິເຂົ້າໄປຢູ່ ແຕ່ແມ່ເຂົາບໍ່ສະບາຍ ເລີຍຕ້ອງຂາດຮຽນມາເບິ່ງເພິ່ນ. ເອົ້າ ລາວເປັນຫຍັງ? ລາວບໍ່ເປັນຫຍັງຫຼາຍ ລາວໄຄຂຶ້ນແລ້ວ. ເອົ້າ ອັນຊັ້ນກໍດີແຫຼະທີ່ໂຕຢູ່ເຮືອນເບິ່ງລາວຫັ້ນນະ ຂໍໃຫ້ລາວເຊົາໄວເດີ. ໂດຍ ຂອບໃຈ. ເອົ້າ ຕອກ ເພິ່ນເປັນຫຍັງເຮັດໜ້າເສົ້າແທ້? ເຂົາອຸກໃຈ ບໍ່ຈັກມື້ເຮົາກໍຊິຮຽນຈົບແລ້ວ ຂ້ອຍບໍ່ຮູ້ຊິໄປເຮັດວຽກຢູ່ໃສ ຈຶ່ງຊິຫາເງິນມາຮັກສາແມ່ ແລະ ສົ່ງຮຽນນ້ອງຈົບ. ຊ່ວງນີ້ແມ່ຂ້ອຍກໍເປັນນັ້ນເປັນນີ້ຕະຫຼອດ ລາວເຮັດວຽກໜັກ ລາວກໍຈົນເປັນວິນ. ໂອ້ຍ ຕອກ ເພິ່ນຊິອຸກໃຈເຮັດຫຍັງ? ໄປເຮັດວຽກກັບເຂົານີ້ເດ ເຂົາຮູ້ຈັກຄົນຢູ່ໃນເມືອງນະ ເຂົາເຈົ້າເປີດຮ້ານອາຫານ ຮ້ານໃຫຍ່ໆ. ໂອ້ ແມ່ນຫວາ? ວຽກກໍບໍ່ຫຼາຍ ແຖມເຂົາເຈົ້ານະ ໃຈດີດີ. ໄປຕົວະ ໄປ ໄປ ໄປນຳກັນຫຼາຍໆຄົນ. ເບິ່ງນີ້ນະ ຂະໜາດເຮົາຍັງບໍ່ທັນໄດ້ໄປເຮັດວຽກນະ ເຂົາເຈົ້າຊື້ກະເປົາໃຫ້ເຮົາ ໜ່ວຍບັກງາມໆ ບໍ່ຮູ້ວ່າລາຄາເທົ່າໃດນີ້. ໂອ້ ເຮົາກໍຢາກໄປ ເຮົາໄປນຳຕົວະ. ໂອ້ຍ ເຂົາເຈົ້າຮັບແຕ່ຜູ້ຍິງ ຜູ້ຊາຍໝົດສິດ ຜູ້ຊາຍເຂົາໝົດສິດເດີ. ຕອກ ເຂົາວ່າຈັກເພິ່ນຊິໄປເຮັດຫຍັງ ຈັກຊິໄປເຮັດວຽກນຳໃຜ ໜ້າຕາກໍບໍ່ເຄີຍເຫັນ. ອີກຢ່າງ ຄັນເພິ່ນໄປນະ ໃຜຊິເບິ່ງແມ່ກັບນ້ອງ? ເຂົາບໍ່ມີສິດເລືອກ ອີກຢ່າງໝູ່ຂ້ອຍກໍໄປນຳຫຼາຍໆຄົນ ສ່ວນແມ່ກັບນ້ອງ ຂ້ອຍຊິທ່ຽວມາຢາມເພິ່ນເອົາ. ຂ້ອຍໄປບໍ່ດົນດອກ ໄດ້ເງິນຈັກກ້ອນ ຂ້ອຍກໍຊິມາແລ້ວ. ໄປ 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 ຢາກກິນເຂົ້າແລ້ວ. ກິນຢູ່ໃສ? ປ້າ ມື້ນີ້ອາກາດຮ້ອນ ຈັກແມ່ນຢູ່ບ້ານອີ່ຫຍັງອັນນີ້ ໄກກໍໄກ ບ້ານນອກ ບ້ານນອກ. ບ້ານອີ່ຫຍັງກໍບໍ່ຮູ້ ໄກແທ້ໄກວ່າ. ໂທລະສັບອີ່ຫຍັງມາຕອນນີ້? ອາໂຫຼ ເສຍບໍ່? ໂອ້ຍ ນ້ອງກຳລັງມາຊອກຜູ້ສາວຢູ່ແຖວນີ້ແຫຼະ. ອໍ ໄດ້ຢູ່ ສອງສາມຄົນນີ້ແຫຼະ. ມີແຕ່ຜູ້ແຈ່ມໆ ມີແຕ່ຜູ້ສາວຂຶ້ນໃໝ່ ມີແຕ່ຜູ້ອອກງາມໆ. ເອີ ເລື່ອງນັ້ນບໍ່ຕ້ອງເປັນຫ່ວງ. ດຽວໆ ຈັກໜ້ອຍເດີ. ໂອ້ຍ ເທົ່ານີ້ແຫຼະ ເທົ່ານີ້ແຫຼະ. ແປັບດຽວ ແປັບດຽວເດີ. າຍດີສາວໆ. ປ້າດ ມີແຕ່ຜູ້ງາມໆ. ຜູ້ນີ້ກໍຈະແມ່ນງາມໆ. ອັນນີ້ກໍຜູ້ງາມ ຜູ້ງາມ. ຕາຍ ຜູ້ນີ້ແຮງງາມກວ່າໝູ່ເລີຍ ຜູ້ນີ້ນະ. ງາມອີ່ຫຼີ. ໄປໆ ເອື້ອຍກົບເອົາລົດໄວ້ຢູ່ຂ້າງນອກເນາະ. ເດັກໆ ເກັບກະເປົາໃຫ້ສາວໆຂຶ້ນລົດ. ໄປຖ້າເດີ ຈັກໜ່ອຍຄ່ອຍນຳໄປ. ຕອກ ເບິ່ງແຍງຕົວເອງດີເດີ. ເຂົ້າໄປກ່ອນເດີ ຂ້ອຍຝາກເບິ່ງແມ່ກັບນ້ອງໃຫ້ເຂົາແດ່ເດີ. ເລື່ອງນັ້ນເພິ່ນບໍ່ຕ້ອງເປັນຫ່ວງດອກ ເຂົາຊິເບິ່ງແຍງເຂົາ ກັບພໍ່ກັບແມ່ເຂົາເອງ. ຕັ້ງໃຈເຮັດວຽກເດີ. ໄດ້ເດີ. ແມ່ ລູກໄປກ່ອນເດີ ແມ່ເບິ່ງແຍງສຸຂະພາບດີໆເດີ ບໍ່ຕ້ອງເຮັດວຽກໜັກຫຼາຍ. ຕອກ ຕອກໄວແດ່ ເອື້ອຍກົບຖ້າດົນແລ້ວ ມັນຮ້ອນ. ເອື້ອຍໄປກ່ອນເດີ ນ້ອງເບິ່ງແຍງແມ່ດີໆເດີ ຕັ້ງໃຈຮ່ຳຮຽນ. ໂດຍ ເອື້ອຍບໍ່ຕ້ອງເປັນຫ່ວງດອກ ນ້ອງຊິເບິ່ງແຍງດູແລແມ່ເອງ. ໂຊກດີເດີເອື້ອຍ. ໄປກ່ອນເດີ. ໄປ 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 ສາວໆ ຮອດຮ້ານແລ້ວບັດນີ້. ອ້າວ ອັນນີ້ແມ່ນເຮືອນຂອງເອື້ອຍກົບເນາະ. ພວກນ້ອງຢູ່ນີ້ຖ້າ ດຽວຈັກໜ່ອຍຊິມີຄົນມາແນະນຳໄປເຮັດວຽກ. ເຮັດຄືຢູ່ເຮືອນໂຕເອງ ກິນເຂົ້າກິນນ້ຳເດີ. ເອື້ອຍກົບໄປວຽກແປັບໜຶ່ງ ຈັກໜ່ອຍຊິມາຫາເດີ. ຕາມສະບາຍເດີ. ພວກເພິ່ນມາແປກໆ ບໍ່ ຮ້ານອາຫານອີ່ຫຍັງ ບໍ່ມີຮອດຄົນ. ໂອ້ຍ ມັນກໍຄ່ຳມືດແລ້ວ ແມ່ນໃຜຊິມາຢູ່ນີ້? ພວກເພິ່ນຢ່າຄິດຫຼາຍແດ່. ເອົ້າ ເຮົາກໍວ່າຄືໂຕຫັ້ນແຫຼະ ຮ້ານອາຫານມັນຫຍັງມືດກໍມືດ ຄົນກໍຮອດບໍ່ມີ ປານວ່າບໍ່ມີຄົນຢູ່ ຄືເຮືອນຮ້າງນີ້ແຫຼະ. ພວກເພິ່ນໃຈເຢັນໆກ່ອນ ບໍ່ວ່າຊິເກີດຫຍັງຂຶ້ນ ພວກເຮົາຊິບໍ່ຖິ້ມກັນ. ມັນຄືເປັນຕາຢ້ານແທ້. ພວກສູເວົ້າຖືກແລ້ວ ຢູ່ນີ້ມັນບໍ່ແມ່ນຮ້ານອາຫານຄືທີ່ພວກສູຄິດດອກ. ສູຮູ້ບໍ່ວ່າຢູ່ນີ້ມັນຄືຮ້ານບໍລິການ? ຕໍ່ໄປສູຕ້ອງເຮັດວຽກຢູ່ຮ້ານກູ. ບໍ່ ເຈົ້າເຂົ້າໃຈຜິດແລ້ວ ຂ້ອຍມາເຮັດວຽກນຳເອື້ອຍກົມ. ເອື້ອຍກົມເດ້ ລາວຢູ່ໃສ? ຂ້ອຍຊິລົມກັບລາວ. ອີແມ່ເປ້ງກົມຫັ້ນຫວາ ມັນໜີປະສູແຕ່ດົນແລ້ວ. ມັນຕົວະສູມາຂາຍໃຫ້ກູ ມັນໄດ້ເງິນແລ້ວມັນກໍໜີ. ມັນຊິສະອອນນຳສູຕິ? ບັດນີ້ສູຕ້ອງເຮັດວຽກໃຊ້ໜີ້ກູທຸກກີບທີ່ກູເສຍໄປ 10 ເທົ່າ. ເຮັດວຽກຫຍັງພວກເຮົາກໍເຮັດ. ສູໄປແຕ່ງໂຕງາມໆ ແລ້ວສູຊິຮູ້ເອງ. ບໍ່ ຂ້ອຍບໍ່ໄປ. ມຶງຊິເຮັດຫຼືບໍ່ເຮັດ? ບໍ່. ແມ່ນໃຜເວົ້າບໍ່ຟັງຄວາມກູ ມັນຕ້ອງຖືກເຈັບແບບນີ້ສອງເທົ່າ. ຈັບພວກມັນ ເອົາມັນໄປຂັງ. ແມ່ນໃຜບໍ່ຟັງ ບໍ່ຕ້ອງເອົາເຂົ້າເອົານ້ຳໃຫ້ມັນກິນ. ໄປ ເອົາມັນໄປ. ເອົາມັນໄປ. ຖືວ່າເປັນບົດຮຽນເດີ ຂອບໃຈ ຂອບໃຈເນາະ ມີຫຍັງກະກິນ. ຂອບໃຈອ້າຍຕຳຫຼວດຫຼາຍໆເດີ. ເອົາເນາະ ບໍ່ເປັນຫຍັງ. ພວກເຮົາກໍນຳຈັບເຄສນີ້ມາດົນແລ້ວ ພໍດີໄດ້ມາສອງຄົນຂ້າງນອກມາຊ່ອຍ ໄດ້ຮັບຂ່າວວ່າເຂົາເຈົ້າຖືກຈັບຢູ່ເຮືອນພັກອີກໜຶ່ງແລ້ວ. ພົງສະດາ ບຸນແກ້ວ ຕອກ ໝູ່ຂໍໂທດ ໝູ່ບໍ່ຄິດວ່າມັນຊິເກີດເລື່ອງແບບນີ້ຂຶ້ນ. ບໍ່ເປັນຫຍັງ. ໄປໆໆ ກັບບ້ານ ກັບບ້ານ.